ທຸກຄົນເຊື່ອບໍ່ວ່າ ຜູ້ຍິງຄົນນີ້ທີ່ເປັນກູ້ໄພ ຫຼືວ່າມາກັບທີມງານຂອງພີ່ປອນ ຈັກກິດນີ້ ເພິ່ນນີ້ເຮັດທຸກຢ່າງເດ້ທຸກຄົນ, ທັງປອບໃຈຄົນໃນຄອບຄົວ, ໃຫ້ກຳລັງໃຈຄົນໃນຄອບຄົວ, ຢືນຄຽງຂ້າງຄົນໃນຄອບຄົວທີ່ລໍຄອຍຜົວອອກຈາກຖ້ຳ ພີ່ນ້ອງ. ຕັ້ງແຕ່ມື້ທີ່ເຈົ້າໜ້າທີ່ໄທເພິ່ນນີ້ຂ້າມມາຝັ່ງລາວ ຈົນຮອດໜ້າຖ້ຳທຸກຄົນ. ຜູ້ຍິງຄົນນີ້ລາວຄອຍໃຫ້ຄວາມຊ່ວຍເຫຼືອຕະຫຼອດ ແລະ ຄອຍເປັນທີ່ປຶກສາປອບໃຈທາງຄອບຄົວ, ຊ່ອຍເຫຼືອກູ້ໄພ ເວລາເມື່ອຍ, ເວລາທໍ້, ເວລາສຸຂະພາບອ່ອນແອ. ຜູ້ຍິງຄົນນີ້ຄອຍຮັກສາ, ຄອຍເຕີມຢາ, ຄອຍໃຫ້ກຳລັງໃຈ ແລະ ຄອຍໃຫ້ນ້ຳເກືອ, ຈັດຢາໃຫ້ທຸກຄົນ. ນີ້ແຫຼະຂ້ອຍຢາກບອກທຸກຄົນວ່າ ຜູ້ຍິງໂຕນ້ອຍໆ ຂ້າມແມ່ນ້ຳໂຂງ, ແມ່ນ້ຳໂຂງກວ້າງບໍ່ກວ້າງ, ຜູ້ຍິງຄົນນີ້ຍັງກ້າຫານ, ຍັງມີຄວາມມຸ່ງໝັ້ນ ຢາກມາຊ່ອຍເຫຼືອພໍ່ແມ່ພີ່ນ້ອງຄົນລາວ. ເບິ່ງນີ້ ພາບນີ້ ເອື້ອຍເພິ່ນນີ້ກຳລັງນັ່ງຮ້ອງໄຫ້, ກຳລັງນັ່ງເສຍໃຈ, ເສຍຄວາມທີ່ວ່າຕັ້ງໃຈຢາກຊ່ວຍສອງຄົນອອກມາຈາກຖ້ຳ, ແຕ່ວ່າບໍ່ສາມາດທີ່ຈະຊ່ວຍໄດ້ທຸກຄົນ, ກໍເພາະວ່າໃນຖ້ຳມັນມີເຫດຕະຫຼອດທຸກຄົນ. ເວລາເຈົ້າໜ້າທີ່ເພິ່ນເຂົ້າໄປນີ້ ມັນຈະມີທຸກຢ່າງ, ນ້ຳບໍ, ລູກຫີນບໍ, ດິນຖະຫຼົ່ມບໍ. ນີ້ແຫຼະທຸກຄົນ, ຄົນທີ່ເຂົາພະຍາຍາມທີ່ຈະເຂົ້າໄປ ພະຍາຍາມທີ່ຈະດຶງຄົນສອງຄົນອອກຈາກຖ້ຳ ໃຫ້ມີຊີວິດໃໝ່, ມັນຜິດພາດທຸກຄົນ. ເຮົາກໍເຂົ້າໃຈຄວາມຮູ້ສຶກຂອງເຈົ້າໜ້າທີ່ເພິ່ນເດ້ ທີ່ເພິ່ນເຂົ້າໄປຊ່ອຍເຫຼືອເນີ້ຍ, ຄວາມຕັ້ງໃຈຂອງເພິ່ນກໍຄືວ່າຢາກຊ່ອຍເຫຼືອຈາກໃຈ, ແຕ່ວ່າບໍ່ສາມາດທີ່ຈະຊ່ອຍເຫຼືອໄດ້. ເພິ່ນກໍເຮັດຄວາມສາມາດ, ເພິ່ນກໍສູ້ໝົດຄວາມສາມາດທຸກຄົນ ເທົ່າທີ່ເພິ່ນຊ່ອຍໄດ້ທຸກຄົນ. ຄລິບນີ້ຂ້ອຍເຖິງເປັນຫຍັງຂ້ອຍເຖິງຢາກອອກມາເວົ້າ? ຂ້ອຍຢາກອອກມາເວົ້າໃຫ້ທຸກຄົນເຂົ້າໃຈ ແລະ ໃຫ້ພີ່ນ້ອງຄົນລາວເຮົານີ້ໄດ້ເຫັນນຳກັນວ່າ ຄົນທີ່ເຂົາຮັກແທ້, ຄົນທີ່ເຂົາຈິງໃຈແທ້ທຸກຄົນ. ເບິ່ງເພິ່ນນີ້ນັ່ງຮ້ອງໄຫ້ເສຍໃຈ ແລະ ລາວນີ້ກໍເປັນຄົນທີ່ວ່າຢືນຄຽງຂ້າງໃຫ້ກຳລັງໃຈພີ່ນ້ອງລາວທີ່ຢູ່ໃນໜ້າຖ້ຳ, ຄອຍເວົ້າຄອຍຈາ, ຄອຍໃຫ້ກຳລັງໃຈ, ເຕີມຢາໃຫ້ ເພື່ອໃຫ້ທາງຄອບຄົວເນີ້ຍດີຂຶ້ນທຸກຄົນ. ຜູ້ຍິງຄົນໜຶ່ງ, ຜູ້ຍິງໂຕນ້ອຍໆ, ນ້ຳໂຂງ, ແມ່ນ້ຳໂຂງນີ້ກວ້າງບໍ່ກວ້າງ, ແຕ່ຜູ້ຍິງຄົນນີ້ສາມາດຂ້າມມາໄດ້ທຸກຄົນ. ອົດຫຼັບອົດນອນມາຈາກຝັ່ງໄທຫຼາຍກິໂລ, ມານອນກິນ, ມາເຮັດວຽກ, ມາຊອກຫາພີ່ນ້ອງລາວທີ່ຕິດຄ້າງຢູ່ໃນຖ້ຳ. ຂ້ອຍຢາກຖາມທຸກຄົນແດ່, ຖ້າເຂົາບໍ່ຈິງໃຈ, ຖ້າເຂົາບໍ່ຈິງຈັງ, ຖ້າເຂົາບໍ່ຮັກຄົນລາວ, ຖ້າເຂົາບໍ່ຢາກຊ່ອຍເຫຼືອຄົນລາວ, ຖ້າເຂົາບໍ່ຢາກເຮັດຈາກໃຈ, ເຂົາເຮັດໄປເພື່ອອີ່ຫຍັງ? ທຸກຄົນລອງຄິດເບິ່ງ, ເຈົ້າໜ້າທີ່ເພິ່ນນີ້ອົດຫຼັບອົດນອນ, ນັ່ງລົດມາຫຼາຍຊົ່ວໂມງ ມາຮອດປະເທດລາວ. ຂ້ອຍຢາກໃຫ້ທຸກຄົນຈຳພາບດີໆໄວ້, ຈຳຄວາມຮູ້ສຶກດີໆໄວ້ ວ່າຄົນໜຶ່ງ, ຜູ້ຍິງຄົນໜຶ່ງ ເຂົາຄອຍຊ່ອຍເຫຼືອພີ່ນ້ອງຄົນລາວ, ຢືນຄຽງຂ້າງຄົນລາວຕະຫຼອດ. ແມ່ນຜູ້ຍິງຄົນນີ້ທຸກຄົນ. ທຸກຄົນກໍອາດຈະເຫັນຫຼາຍຄລິບເນາະ, ເພິ່ນນີ້ໄປກອດທາງຄອບຄົວ, ໄປປອບໃຈທາງຄອບຄົວ, ຮັກສາຢຽວຢາ, ຮັກສາທາງຈິດທາງໃຈທາງຄອບຄົວທຸກຄົນ. ຜູ້ຍິງຄົນນີ້ຄືຮີໂຣ, ເປັນຜູ້ຍິງໂຕນ້ອຍໆ ແຕ່ວ່າມີຄວາມສາມາດເກີນຮ້ອຍໃນຄວາມເປັນມະນຸດ, ຢາກຊ່ອຍເຫຼືອພີ່ນ້ອງຄົນລາວ. ເພິ່ນເຮັດດ້ວຍໃຈ ແລະ ເພິ່ນບໍ່ໄດ້ຫວັງສິ່ງຕອບແທນແຕ່ຢ່າງໃດທຸກຄົນ. ພີ່ນ້ອງລາວ ຈຳໄວ້ໃນໃຈເດີທຸກຄົນເດີ, ຄົນດີໆແບບນີ້ຫາຍາກຂະໜາດທຸກຄົນ. ຖ້າເພິ່ນບໍ່ຈິງໃຈ, ຖ້າເພິ່ນບໍ່ຮັກເຮົາແທ້ ເພິ່ນຄົງບໍ່ອົດຫຼັບອົດນອນຫຼາຍມື້ຫຼາຍຄືນ 2 ອາທິດເຕັມ, ນອນຢູ່ໃນພູເຂົາ, ອົດທົນຄວາມລຳບາກ, ຝົນຕົກ, ແດດຮ້ອນ ກໍຢູ່ໃນນັ້ນ, ອາບນ້ຳຄອງ, ອາບນ້ຳເຫຼືອງ, ອາບນ້ຳໂຄນ, ເພິ່ນກໍອາບມາໝົດທຸກຄົນ. ທຸກຄົນເອີຍ, ຊ່ອຍຈຳໄວ້ແດ່, ໃຫ້ມັນເປັນເອກະລັກຂອງປະເທດລາວເຮົາແດ່. ຄົນທີ່ເຂົາມາຊ່ອຍເຫຼືອ, ຄົນທີ່ເຂົາມີນ້ຳໃຈ ມີບໍ່ກີ່ຄົນ. ໃຫ້ພີ່ນ້ອງຈຳໄວ້ໃນໃຈເດີ, ປະເທດນີ້ປະເທດດຽວທີ່ເຂົາມີຄວາມກ້າຫານ ແລະ ມີຄວາມຈິງໃຈກັບຄົນລາວ. ບ່າວວິນນະ ຂໍເຄົາລົບ ຂໍນັບຖືນ້ຳໃຈເອື້ອຍໆ ຫຼືວ່າພີ່ໆ ຫຼາຍໆຄົນ ທີ່ຍື່ນມືມາຊ່ອຍເຫຼືອພີ່ນ້ອງຄົນລາວຄັ້ງນີ້, ບໍ່ວ່າຈະເປັນຕ່າງປະເທດ, ນັກດຳນ້ຳ, ຄວາມສາມາດບຸກລຸຍໃນຖ້ຳໃນປ່າ, ເພິ່ນກໍມາຫາພີ່ນ້ອງລາວເຮົາ. ນີ້ແຫຼະທຸກຄົນ, ຄົນລາວເຮົານະເປັນຄົນທີ່ດີ, ໃຜໆກໍຢາກຄົບ, ໃຜໆກໍຮັກ. ຄົນລາວເຮົາບໍ່ເຄີຍສ້າງຄວາມວຸ່ນວາຍໃຫ້ໃຜ. ປະເທດໃດໃຜກໍຢາກມາຫາ, ໃຜກໍຢາກຊ່ອຍເຫຼືອທຸກຄົນ. ນີ້ແຫຼະຂ້ອຍເຖິງຢາກບອກທຸກຄົນວ່າ ຈົດຈຳສິ່ງດີໆໄວ້ ໃຫ້ມັນເປັນເອກະລັກ, ໃຫ້ມັນເປັນພາບ. ຄັ້ງໜຶ່ງເກີດຫຍັງຂຶ້ນໃນປະເທດລາວເຮົາ? ເອື້ອຍຄົນນີ້ລາວກໍຢືນຢູ່ຄຽງຂ້າງ ແລະ ພີ່ໆກູ້ໄພຫຼາຍໆຄົນ ເພິ່ນກໍໃຫ້ກຳລັງໃຈ. ນັບແຕ່ທີມງານກູ້ໄພຂອງຄຸນປອນ ຈັກກິດ ຫຼືວ່າອາຈານເກັ່ງກ້າ ບຸງກາວົງ ເພິ່ນຊ່ອຍເຫຼືອເຕັມທີ່ທຸກຄົນເອີຍ. ບ່າວວິນບໍ່ຢາກໃຫ້ເປັນຄລິບດຣາມາ, ບ່າວວິນຢ້ານມີຄົນບາງຄົນໄປປັ່ນກະແສວ່າ ໂອ້ຍ ຄືຟ້າວກັບ ຄືຊ່ອຍເຫຼືອບໍ່ໄດ້. ທຸກຄົນ, ຄວາມສາມາດຂອງເພິ່ນຊ່ອຍເຕັມທີ່ແລ້ວ. ກໍຢາກໃຫ້ທຸກຄົນເຂົ້າໃຈວ່າຊ່ອຍເຕັມທີ່ແລ້ວ, ບໍ່ສາມາດຊ່ອຍໄດ້. ເຮົາກໍແລ້ວແຕ່ໂຊກຊະຕາຂອງສອງຄົນເນາະທຸກຄົນເນາະ. ເປັນໄປໄດ້ ບ່າວວິນກໍຢາກໃຫ້ອອກມາມື້ນີ້ພຸ້ນລະທຸກຄົນ. ຂໍໃຫ້ສິ່ງສັກສິດນີ້ຄຸ້ມຄອງເນາະ. ຫວັງວ່າທຸກຄົນເຂົ້າໃຈເດີ, ຢ່າດຣາມາກັນເນາະທຸກຄົນເນາະ. ບ່າວວິນຢາກບອກທຸກຄົນວ່າ ເປັນກຳລັງໃຈໃຫ້ທາງເຈົ້າໜ້າທີ່ກູ້ໄພ. ເຖິງຈະພາລະກິດຈະຈົບສິ້ນກໍຢ່າ, ແຕ່ເຮົາຍັງຈຳຄວາມດີໆທີ່ເຂົາເຄີຍຊ່ອຍເຫຼືອເຮົາໄວ້ໃນໃຈເດີ.